ການແຂ່ງຂັນໄດ້ເລີ່ມຂຶ້ນແລ້ວເຈົ້າ. ວິທີຢາງຄຸ ຢູ່ຂ້າງສະໜາມເພິ່ນກໍມີພາກເຊັ່ນກັນເນາະ. ເຊັດບານ ບໍ່ຢ້ານ ບໍ່ຢ້ານເລີຍ ຢ່າປະໝາດ ຢ່າປະໝາດ ຢ່າປະໝາດ. ຢູ່ທີ່ບອສ ໄປໂລດ ສາຍຟ້າ. ລູຂ້າມໄປໃຫ້ບອສ. ມາ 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 ຍັບ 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 ຂຶ້ນ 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 ດຽວເດ້ ໂທນຄືນໃຫ້ບອສກ່ອນເນາະ. ດຽວເຄື່ອນ ສາຍຟ້າ ເຄື່ອນທີ່ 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 ຄືນໃຫ້ເປ້ກ່ອນເນາະ. ລູຢ່າປະໝາດລູ ໄມ້ເອົາໄມ້ ບໍ່ເປັນຫຍັງ ແສບຕາ. 杨浦队，杨浦队，杨浦队。 ໄປແບັງ ໄປກ່ອນແບັງ ໄປກ່ອນແບັງ ແບັງ ດີຫຼາຍແບັງ ໄປກ່ອນ ເອົາເລີຍ ຍັບຂຶ້ນ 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 ຍັບຂຶ້ນ. ເກັ່ງຫຼາຍລູ ເລັວ ເຫຼືອແລ້ວ ເຫຼືອແລ້ວ ລູກຊີ້ນຕຽມໄປ ລູກຊີ້ນ ລູກຊີ້ນ ໄປໄວ ໄປໄວລູ ລູສົ່ງຄືນໃຫ້ບອສ ບອສໃຫ້ໂທນ. ເອົາໃໝ່ ເອົາໃໝ່ ເອົາໃໝ່. ສາຍຟ້າຍັງບໍ່ທັນເນາະ. ແບັງ ຢູ່ທີ່ຢາງພຸ ຢາງພຸພະຍາຍາມບຸກຂຶ້ນມາເນາະ. ສາຍຟ້າ ທັນຫຼືບໍ່? ບີບເລີຍ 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 ບີບເລີຍ. ພໍແລ້ວບອສ ບອສຫຼາຍແລ້ວ ຕຳໂພດ. ທາງຂ້າງບອກ 老挝加油ເນາະ ລາວສູ້ໆ. ຫຼັງລາຍລູ ພະຍາຍາມຫຼັງລາຍໃຫ້ລູ ນີ້ ລູຫຼັງລາຍໃຫ້ລູ. ເປັນບານຂອງ WIG ເນາະ. ບອສ ຢູ່ທາງເທິງຂຶ້ນໄປບໍ່ໄດ້ນະເຈົ້າ ເພາະວ່າຈະເປັນແຂກຜູ້ໃຫຍ່ເພິ່ນນັ່ງຢູ່ຫັ້ນນະເຈົ້າ. ໂທນໄດ້ບານເນາະ ລາກຂຶ້ນໄປ ຍັງໄດ້ຢູ່ ອຸ້ຍ ຍັງບໍ່ຟາວເນາະ ແບັງ ອຸ້ຍ ໜ້າເສຍດາຍເນາະ ອອກກອບປະຕູໄປໜ້ອຍດຽວໜຶ່ງເນາະເຈົ້າ. ຢາງພູສົ່ງຍາວຂຶ້ນມາ ບໍ່ຟາວເດີ ບໍ່ຟາວເດີ ເບີ 9 ສົ່ງໃຫ້ເບີ 4 ເນາະ. ແອດຫາບອນຢູ່ເນາະ ແຕ່ວ່າ ແບັງ ແບັງ ຫຼາຍແລ້ວ ຫຼາຍແລ້ວ ເຂົາບໍ່ໄດ້ເຂົ້າມາ ລະວັງເສົາແລກ ບອນ ຖ່າຍບອນນີ້ກ່ອນກໍໄດ້ເນາະ. ບອສ ໂຍນໃຫ້ແບັງ ຍັງຕິດຢາງພູ ບອກແມ່ວ່າຄົນດຽວຫຼືສອງ ເອີຍ ເອີ ໄປຍັບ ເອົາບານໄປທຸ່ມອີກ ເອົາບານໄປທຸ່ມອີກ ເອົາ. ສາຍຟ້າ ສາຍຟ້າຍັງຜ່ານໄປໄດ້ຢູ່ ສົ່ງໃຫ້ແບັງ ຍັງບໍ່ຜ່ານ. ລູ ຢ່າເຂົ້າໄປລູ. ແນມບໍ່ເຫັນລູ ໂຍນເຂົ້າມາໃຫ້ແບັງເນາະ ຖືກຢາງພູສະກັດອອກໄປ. ເຮີ້ຍ ເຮີ້ຍ ທາງໃນລະ ໂທນເຂົ້າໄປພັກບານ ໂທນ. ລູກຊີ້ນເຂົ້າມາທາງໜ້າແມ່ ໄປຮ່ວມຫຼິ້ນແມ່ ລູກຊີ້ນ. ຍັງບໍ່ຟາວເທື່ອ. ເປັນບານຂອງຢາງພູ. ເອົາເລີຍແບັງ ເອົາເລີຍ ແບັງທັນບໍ່? ໃຫ້ແລ້ວ ໃຫ້ແລ້ວ ຍັງບໍ່ທັນເນາະ. ໄປສວນ ສາຍຟ້າສວນຄືນໄປ ແບັງ ທາງໜ້າຍັງບໍ່ມີໃຜເນາະ. ເຮີ້ຍ ບໍ່ຟາວເດີ ບໍ່ຟາວ. ສາຍຟ້າມົງໃຫ້ເນາະ ອະນຸສັກ ສະປີດຂຶ້ນໄປ 1-1 ຍັງຜ່ານໄປໄດ້ຢູ່. ເອົາໃໝ່ ເອົາໃໝ່ລູກ ເອົາໃໝ່ ດີ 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 ເຮີ້ຍ ຢ້ຽມ. ຢາງພູເຕະຂຶ້ນມາ ຍັງ ໄປແລ້ວ ໂທນໄປແລ້ວ ຄິວຫ້າ ແບັງ ວ່າຈະສົ່ງໃຫ້ໂທນ ໂທນໄດ້ບໍ່? ແບັງ ອ້າວ ຮະ ກຳມະການບອກວ່າເປັນບານອອບໄຊເນາະ. ໂອ້ ມາຍກອດ. 我们再次给杨浦队加油，杨浦队，杨浦队，杨浦队。 ໜ້າເສຍດາຍເນາະ ລູກເມື່ອກີ້ນີ້. ຢາງພູ ກອງເຊຍບອກ ລາວ ສູ້ນະ. ເອົາໃໝ່ເນາະ ເຊື່ອວ່ານ້ອງໆເຮົາໄດ້ຄືນມາແນ່ນອນ. ຍາກໂພດ ຍາກໂພດລູກ ເອົາໃໝ່. ຍາວ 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 ຍາວແລ້ວ ຍາວແລ້ວ. ໂຄ້ດເຮົາຕອນນີ້ກໍນັ່ງບໍ່ຕິດຕັ້ງແລ້ວເນາະ ຕອນນີ້. ໄປເອົາແມ່ລູກ ເພາະວ່າເບິ່ງຊ່ອຍນ້ອງໆເນາະ. ແບັງທັນບໍ່? ແບັງ ແບັງ ອຸ້ຍ. ຍັງພິກໄດ້ຢູ່ ອຸ້ຍ ຕິດຢາງພູ. ເບີ 9 ເບີ 9 ສວນຄືນມາ. ກອງຫຼັງເຮົາຍັງຊ່ອຍກັນໄດ້ເນາະ. ຖືວ່າດຸເດືອດຕັ້ງແຕ່ເລີ່ມຕົ້ນເລີຍເນາະເຈົ້າ. ດຽວເດ້ ລູໃຫ້ລົດ ລູ ອອບໄຊ ເປ້ຫຼິ້ນ ເປ້ຕັ້ງບານຫຼິ້ນ ດຽວເດ້ ຫຼິ້ນນະເປ້ ຍັບຂຶ້ນ ອະນຸສັກ ຍັບຂຶ້ນ. ສົ່ງໃຫ້ແບັງ ແບັງຍັງຕິດຢາງພູ ເບີ 20 ສວນຄືນມາ ອະນຸສັກບັງເອົາເນາະ. ແບັງ ແບັງ ຢ່າເລືອກ ໃຫ້ຕັດໃນ ຝາກກ່ອນກໍໄດ້ ຝາກແລ້ວຊິງເອົາ. ທີ່ເບີ 6 ຢູ່ທີ່ບອສ. ໄປແລ້ວ ໂທນໄປແລ້ວ ໂທນໄປ ໄປໂທນ. ສາຍຟ້າ ສາຍຟ້າ ຍັງຕິດຢາງພູ ເບີ 11 ເນາະ. ປາ ປາ ລູກຊີ້ນ ປາລູກຊີ້ນ ລູກຊີ້ນທຸກເດ້ ລະວັງຟາວ ລູກຊີ້ນ ລະວັງຟາວ. ສະກໍຕອນນີ້ 0 ປະຕູຕໍ່ 0 ເຈົ້າ. ຂຽວໄປ ເອີ ຂຽວພັກມາ ຂຽວ. ກຳມະການເປົ່າວ່າໂຍນຟາວເນາະ. ອົາເລີຍ ເອົາເລີຍ ເອົາເລີຍ ເບວ ເບວ ບໍ່ເຕະ. ເປັນບານຂອງຢາງພຸ. ຂໍຂອບໃຈທ່ານຜູ້ຊົມ 4,800 ຄົນເນາະເຈົ້າ ທີ່ໃຫ້ການຮັບຊົມການຖ່າຍທອດນັດຊິງຊະນະເລີດ ແບັງ ບໍ່ຕ່ຳຫຼາຍ ແບັງ. ການແຂ່ງຂັນບານເຕະເຍົາວະຊົນ ລາຍສຸດທ້າຍ ລະດັບນານາຊາດ ໃບຢາງປ່ຽນຄັບ ຄັ້ງທີ 11 ປະຈຳປີ 2026 ທີ່ນະຄອນຊຽງໄຮ້ ສປ ຈີນ ນະເຈົ້າ. ບອສ ບອສ ສົ່ງໃຫ້ແບັງ ແບັງກັບໂທນຍັງໄດ້ບໍ່? ຫາຈັງຫວະຢູ່ເນາະ. ຂຶ້ນໄປໄວ ຂຶ້ນໄປໄວ. ເອົາໃໝ່ເນາະ ບອສ. ເບວຄົນດຽວ ເບວຄົນດຽວ. ອະນຸສັກ ພິກໄປ. ເບີ 11 ນີ້ແມ່ນຈັບສາຍຟ້າເລີຍເນາະ ຢາງພຸ. ແບັງ ແບັງ ຄິດໄວກວ່ານີ້ລູກ. ເປ້ ເອີ້ນຫາລູກຊິ້ນເນາະ ຫຼືນ້ອງສາຍຟ້າແລ້ວ ເບີ 7 ເຮົາຍັງບໍ່ທັນເນາະ. ພ້ອມຫຼິ້ນແດ່ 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 ພ້ອມຫຼິ້ນແດ່. ໂຄ້ດເຮົາບອກບໍ່ຟາວເນາະ ຫ້າມຟາວ. ເຮີ້ຍ ເບວ ຫຍັບຂຶ້ນແບບເກົ່າແມ່ ຄິວໄປແມ່ ຄິວພັກ ທີ່ສາຍຟ້າ ເບວ. ຢູ່ທີ່ເບີ 20 ຂອງຢາງພຸ. ເບວ ຫຼອກມັນ ເບວ. ອະນຸສັກ ເຄຍຄືນຫຼັງໃຫ້ແບັງ ແບັງ ຄິວຫ້າ ຄິວຫ້າ ກັບມາທີ່ອະນຸສັກ ແບັງ ລູ ໂທນ ຍັງບໍ່ໄດ້ເນາະ ສາຍຟ້າ ເຂົ້າໄປໃໝ່ ແບັງ ອຸ້ຍ. ເອົາບອສຕັ້ງໃໝ່. ບອສຕັ້ງໃໝ່ໃຫ້ລູ ລູຄືນໃຫ້ເປ້ເນາະ. ບອສ ບອສ. ເຈົ້າ ຢູ່ເທິງເພິ່ນບໍ່ໃຫ້ຂຶ້ນໄປແລ້ວເນາະເຈົ້າ ເພິ່ນໃຫ້ທີມງານເຮົາຢູ່ໄດ້ແຕ່ທາງລຸ່ມເນາະຕອນນີ້. ໂທນ ຂ້າງງ່າຍໆ ໂທນ. ປ່ຽນໄປ ປ່ຽນໄປ. ບອສສົ່ງໃຫ້ອະນຸສັກ ອະນຸສັກ ໂທນ ຄິວຫ້າ. ເອົາ. ເປັນບານອອກຂ້າງຂອງ WIG. ອະນຸສັກໂຍນເຂົ້າມາໃຫ້ແບັງ ແບັງສົ່ງໃຫ້ສາຍຟ້າ. ອະນຸສັກຍັງຫຼອກໄດ້ຢູ່ ສົ່ງໃຫ້ຄິວຫ້າ. ເບວ. ເປັນບານຟາວຂອງຢາງພຸ. ມາເບິ່ງ ມາລຸ້ນນຳກັນເນາະລູກນີ້ ອະນຸສັກຈະສົ່ງໃຫ້ໝູ່ຊ້ຳໄດ້ຫຼືບໍ່? ສະກໍຕອນນີ້ສະເໝີກັນຢູ່ທີ່ 0 ປະຕູຕໍ່ 0 ເດີ. ແອດຂໍແຮງເຊຍແຮງໃຈຈາກຜູ້ຊົມທາງບ້ານແດ່ເນາະເຈົ້າ. ອະນຸສັກສົ່ງເຂົ້າໄປ ອູ້ ວ່າຈະເຂົ້າມືຜູ້ຮັກສາປະຕູເນາະ. ຖ້າເຂົ້າໄປເມື່ອກີ້ນີ້ຖືວ່າງາມຫຼາຍເລີຍ ລູກເມື່ອກີ້ນີ້. 杨浦队. ເປັນບານເຕະມຸມຂອງ WIG. ຄິວ ເສົາສອງ ຄິວ ໄປແມ່ ໄປແມ່ ໂທນ. ອະນຸສັກສົ່ງເຂົ້າມາ ຄິວຫ້າ. ຢ່າເສຍບານ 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 ຢ່າເສຍ. ກັບມາທີ່ລູ ລູຂ້າມມາໃຫ້ບອສ. ປາກກ່ອນເບວເດ້. ອະນຸສັກ ເຂົ້າມາແລ້ວເນາະ ເກັ່ງຫຼາຍ ໂອ້ ງາມຫຼາຍ ອະນຸສັກ ສຸດຍອດນະ ໂອ້. ພາບຈາກ ສປ ຈີນ ໄປ 1 ປະຕູຕໍ່ 0 ເຂົ້າໄປງາມຫຼາຍເນາະ ລູກເມື່ອກີ້ນີ້ ສຸດຍອດເລີຍເນາະ. ເອົາ ແບງ ແບງ ຕາມແບງ. ເປ້ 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 ບໍ່ມີປະໂຫຍດ ເປ້. ເປ້ສົ່ງໃຫ້ບອສ. ແບງມາ ແບງມາແລ້ວ. ມັນຫຼາຍເນາະນັດນີ້ ສົມວ່າເປັນນັດຊິງຊະນະເລີດເນາະ ເພື່ອຄົ້ນຫາທີ່ສຸດຂອງແຊ້ມເນາະ. ຂຽວ ແລ່ນເຂົ້າມາໃນກໍໄດ້ ປ່ຽນເຂົ້າມາໃນກໍໄດ້ ບັງເອົາໄປແລ້ວ. ຜູ້ຮັກສາປະຕູສົ່ງຂຶ້ນມາ ຍັງບໍ່ມີໃຜເນາະ ເຂົ້າມືເປ້ ເປ້ສົ່ງໃຫ້ລູ. ງ່າຍໆ ແບງເຄື່ອນ ແບງ ຄິວກາງ ເບວປ່ຽນມາ ເບວ ສົ່ງໃຫ້ອະນຸສັກ ຂ້າມມາໃຫ້ບອສ ລູ ຫຍັບເຂົ້າມາ ໂທນເດ້ ບອສ ພັດເອົາເຕະ ສາຍຟ້າ ບອສ ໂຕໃນກ່ອນແມ່ ເຈົ້າຕ້ອງເລືອກໂຕໃນກ່ອນ ຄັນບານຂຶ້ນໄປແລ້ວ ບໍ່ແມ່ນບານແຖວສອງ ຄົນດຽວ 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 ຢ່າກະ ລ້ຽງໄປ ລ້ຽງເຂົ້າ ລ້ຽງເຂົ້າ ບອກ ກາງມາແລ້ວເປ້ ຕັ້ງໃໝ່ເນາະ ເປ້ສົ່ງໃຫ້ອະນຸສັກ ຢ່າເສຍບານລູກ ຢ່າເສຍບານ ອະນຸສັກສົ່ງໃຫ້ຄິວຫ້າ ໂອນໃຫ້ງ່າຍໆ ໂອນໃຫ້ເລີຍ ມາທີ່ໂທນເນາະ ໜຶ່ງສອງແບງ ໜຶ່ງສອງກັບແບງ ຊ່ອຍກັນ ຊ່ອຍກັນ ສາຍຟ້າ ສາຍຟ້າເນາະ ຄັ້ງທີສາມເນາະ ຫວຸດຫວິດຢູ່ຂ້າງໂກນເນາະ. ໃຫ້ແລ້ວກໍ ເຮີ້ຍ ໃຫ້ປຶບແລ້ວກໍຍ້ອນປຶບນຳໄປຫຼິ້ນ ເຮີ້ຍ ຄັນລູກຊີ້ນໃຫ້ແລ້ວຍ້ອນມັນສະປີດນີ້ໄປຍິງເດີ ໄດ້ ໄດ້ ໄດ້ລູກ. ຢາງພູສົ່ງເຂົ້າມາດູ ແບງນຳແບງ ຍັງໄດ້ຢູ່ ສົ່ງມາໂທນວ່າຈັ່ງໃດເນາະ ໄປຝາກກ່ອນ ສາຍຟ້າ ອະນຸສັກ ອະນຸສັກລອງຍິງໄກອີກຄັ້ງໜຶ່ງ ເຂົ້າໄປອີກແລ້ວ ໂອ້ ໂອ້ໂຫ ຍິ້ມຫວານເລີຍເນາະ ພຸ້ນນະ ໂອ້ໂຫ. ອະນຸສັກມາແລ້ວເນາະ ໂຕຕຶງເນາະ. 我们继续给杨浦队加油，没关系，小伙子们加油，杨浦队。 ເບິ່ງກອງເຊຍເຮົາເນາະ ໂອ້ ດີໃຈຫຼາຍເນາະ. 杨浦队。 ຕອນນີ້ ສປປ ລາວເຮົານຳ ສປ ຈີນ ໄປ 2 ປະຕູຕໍ່ 0 ເຈົ້າ. ກອງເຊຍເຮົາກໍເຊຍມ່ວນເນາະ ຢູ່ເທິງຄຶກຄື້ນຫຼາຍ. ສາຍຟ້າມີໂອກາດໄດ້ແລ້ວ ອຸ້ຍ. ຂໍຂອບໃຈທ່ານຜູ້ຊົມທາງບ້ານ 5,600 ຄົນນະເຈົ້າ ທີ່ໄດ້ເຂົ້າມາຕິດຕາມຮັບຊົມການຖ່າຍທອດສົດ ນັດຊິງຊະນະເລີດເນາະເຈົ້າ ເພື່ອຄົ້ນຫາທີ່ສຸດຂອງແຊ້ມ ໃນລາຍການໃບຢາງປ່ຽນຄັບ 2026. ແບງ ແບງ ຝາກໃຫ້ໂທນເນາະ ໂທນ ໂທນ. ງ່າຍໆ ເອົາໃໝ່ ຝາກເພື່ອນ ແບງມາແລ້ວ ໃຫ້ບອສ ຝາກເລີຍ ບອສ ໃຫ້ແບງ ແບງອາດຈະຂ້າມໃຫ້ອະນຸສັກ ແຕ່ຍັງບໍ່ຜ່ານຢາງພຸ ສາຍຟ້າ ເພື່ອນ ຄິວຫ້າ ໂຄ້ດເຮົາກໍວາງແຜນມາດີເນາະນັດນີ້ ຄິວຫ້າລອງຍິງເບິ່ງເຂົ້າມືຜູ້ຮັກສາປະຕູເນາະ ເລີ່ມມາແລ້ວເນາະ ສະຕາດຕິດແລ້ວເນາະຕອນນີ້ WIG. ຊ້າ ຊ້າລູກ ຊ້າ ໄກແລ້ວ ໄກແລ້ວ. ສາຍຟ້າ ຢ່າມັນລູກ ຢ່າມັນ ຢ່າມັນ ເປັນ ຢ່າມັນ ຢ່າມັນ ເຮີ້ຍ ເກມຮັບ ບານຟາວຂອງ WIG. ແລ່ນມາເອົາກຳແພງແບງ ບໍ່ປະໝາດ. ນັດນີ້ແມ່ນໃຜພາດ ຄືຊິເສຍດາຍເນາະເຈົ້າ ເພາະວ່າເປັນນັດທີ່ດຸເດືອດສົມສັກສີ ຄົນຢູ່ໃສ ບອສ ອີ່ຫຼີເລີຍ. ບອສຊິມາຢືນຫຍັງ ຄົນຢູ່ໃສລູກ ເອີ ຖອຍອີກ ບານເປີດແລ້ວລູກ ຢາງພູເບີ 20 ຍິງເຂົ້າໄປ ອອກຫຼັງໄປເນາະ. ໃຫ້ແລ້ວກໍຍືດ ໂທນ ອະນຸສັກ ບອສ ບອສ 1-2 ກັບອະນຸສັກເນາະ ຫຼອກບານໄດ້ງາມຫຼາຍ ສົ່ງສັນຍານໃຫ້ໝູ່ ລູ ໂທນ ໂທນ ໄປໃຫ້ຄິວ 5 ແບງມາແລ້ວ ແບງ ແບງໄດ້ບໍ່ແບງ? ໂອ້ ໂທນ ຍັງບໍ່ຜ່ານຢາງພຸ ເບີ 11 ໄດ້ບານ ສວນຂຶ້ນໄປ ເຂົ້າມາທີ່ ໂອ້ ເບີ 9 ຍັງບໍ່ທັນນະ. ພວກຫຼິ້ນທີ່ກະບອກ ພວກວ່າຫຼິ້ນ ກອງເຊຍເຮົາບອກ ນາຄາສູ້ໆ ນາຄາສູ້ໆ ນະເຈົ້າ. ຕັ້ງໄມ້ເວວ ຕັ້ງໂລດ ເຊັດບານ ກາງ ເວວນຳໄປຫຼິ້ນ ໂທນ ຄິວມາແລ້ວ ກາງ ໄປທີ່ຄິວ 5 ມາທີ່ອະນຸສັກ ໃຫ້ໜຶ່ງ ທີ່ບອສ ສົ່ງບານ ຕໍ່ບານງາມຫຼາຍເນາະ ນັດນີ້ ແບງ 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 ອ້າຍ ໜ້າເສຍດາຍເນາະ ກອງເຊຍຢູ່ຂ້າງໆ ແອດນີ້ກໍເສຍດາຍແທນເນາະ ເມື່ອກີ້ນີ້. 楊浦隊，楊浦隊。 ຕັບ ອະນຸສັກ ຫາ ຈັງຫວະ ສົ່ງໃຫ້ບອສ ເອົາ ເປັນຫຍັງ ໃຫ້ຈັບບານໃຫ້ ແລ້ວກໍເຄື່ອນຕົວ ດຽວຄົນດຽວ ໃຫ້ທີ່ອະນຸສັກ ຈະຍິງໄດ້ບໍ່ເນາະ ຫາຈັງຫວະຢູ່. ຄິວ ຍື່ນແມ່ຄິວ ໜ້າເດ້ ສົ່ງໃຫ້ລູ ມາທີ່ຄິວ 5 ແບງ ຄັດແບງ ແບງ ແບງ ທັນບໍ່? ນີ້ ເບວ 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 ຊ້າໆ ເບວ ຖືກຢາງພູສະກັດອອກໄປເນາະ ເປັນບານເຕະມຸມຂອງ WIG. ງາມຫຼາຍ ເປັນປະຕູທີ 3 ຂອງ WIG. ໂອ້ ນ້ອງເຮົາເຂົ້າໃຈກັນດີເນາະ ນັດນີ້. ເຮີ້ຍ ຂ້ອຍຕ້ອງການຈັບບານລະໃຫ້ເລ່ນໆ ເພື່ອນເຮີ້ຍ ຈັບລະເຄື່ອນ ຈັບລະເຄື່ອນ ຝາກເບວຫຼາຍໆ ຝາກບານນະ ຈັບລະເຄື່ອນ ໃຫ້ເບວໄດ້ເລ່ນບານຫຼາຍໆ ບານກາງນະ ຖ້າເຮົາຢາກໄດ້ບານນະ ໂທນຕ້ອງເຄື່ອນ ໂທນ. ຕອນນີ້ເຈົ້າພາບກົດດັນແລ້ວເນາະ ເພາະຖືກ WIG ເຮົານຳໄປ 3-0 ແລ້ວ. ເຄື່ອນເບວ ເຄື່ອນ. WIG ອະນຸສັກໄດ້ເຂົ້າໄປໄໝ? ຍິງມາ ໂອ້ ເກືອບເປັນປະຕູທີ 4 ເນາະ ບໍ່ເປັນຫຍັງເນາະ ມື້ນີ້ເພິ່ນຍິງໄດ້ງາມຫຼາຍເນາະ ສອງລູກ. ຊາຍມະຫັດສະຈັນເນາະ. ບໍ່ຕ້ອງຍູ້ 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 ບານຂ້າມເບິດແລ້ວ. ບໍ່ຢູ່ ດູ ດຽວງ່າຍ ໆ ດູ ໄປແມ່ໂທນ ອະນຸສັກ ອະນຸສັກ ເຊີນ ເຊີນ. ຍັງຖືກຢາງພູຈັບຢູ່ເນາະ ໂອ້ ໜ້າເສຍດາຍ. ເອົາໃໝ່ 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 ເອົາໃໝ່ລູກ ເອົາໃໝ່ ເບວດີ ເອົາໃໝ່ ໃຫ້ລະຕາມຕະຫຼອດ. ເປັນບານຂອງຢາງພູ. ໂອ້ ຢາງພູໜ້າຈະປ່ຽນເອົາຜູ້ຮັກສາປະຕູຄົນໃໝ່ເຂົ້າມາເນາະ. ກອງເຊຍເພິ່ນຕອນນີ້ງຽບເລີຍເນາະເຈົ້າ ຕ່າງຈາກເລີ່ມຕົ້ນ. ເຮົາໄປເບິ່ງກອງເຊຍເຮົາດີກວ່າເນາະ. ສູ້ໆ ສູ້ໆ. ສູ້ ສູ້. ມ່ວນຫຼາຍເນາະນັດນີ້ ກອງເຊຍເຮົາກໍມ່ວນເຊັ່ນດຽວກັນເນາະ. ນ້ອງໆເຮົາແນມໄປເບາະ ດີໃຈວ່າເຫັນຜູ້ສາວມາຫຼາຍເນາະ. ໂອ້ ບັກນີ້ ໂອ້ ມື້ນີ້ເພິ່ນຍິງຄົມຫຼາຍເນາະ ນ້ອງອະນຸສັກ. ຜູ້ທີ່ຈະລ້າງຖ້ວຍນຳເບິ່ງໄປນຳກໍມີເນາະ. ແມ່ນ ເປັນນັດທີ່ພາດບໍ່ໄດ້ເລີຍນະເຈົ້າ. ບອສ ໂທນພິກໄປໄດ້ເນາະ ຍັງຕິດຢາງພຸ. ອະນຸສັກ ໃຫ້ບອສ ທີ່ໂທນ ໂທນຄືນໃຫ້ບອສກ່ອນ. ໝົດເວລາໃນຕັ້ງທີໜຶ່ງ WIG ນາຄາ ພະຍານາກນ້ອຍແຫ່ງລຸ່ມແມ່ນ້ຳຂອງເນາະເຈົ້າ ຈາກ ສປປ ລາວ ນຳຢາງພຸ ຈາກແດນມັງກອນໄປ 3 ປະຕູຕໍ່ 0. ສູ້ໆ ມາເບິ່ງວ່າ ໂຄດໃຫຍ່ເຮົາກັບໂຄດເສືອເຮົາວາງເກມມາດີເລີຍເນາະ ເພື່ອຮັບກັບທີມຈາກເຈົ້າພາບ. ຂໍຂອບໃຈທ່ານຜູ້ຊົມ 6,000 ຄົນ ທີ່ໄດ້ເຂົ້າມາຮັບຊົມການຖ່າຍທອດສົດ ການແຂ່ງຂັນບານເຕະເຍົາວະຊົນນານາຊາດ ໃບຢາງປ່ຽນຄັບຄັ້ງທີ 11 ປະຈຳປີ 2026 ເນາະເຈົ້າ ທີ່ນະຄອນຊຽງໄຮ້ ສປ ຈີນ. ນັດນີ້ເປັນນັດຊິງຊະນະເລີດເດີເຈົ້າ ເພື່ອຄົ້ນຫາວ່າໃຜຈະເປັນທີ່ສຸດຂອງແຊ້ມ ຫຼື The Best of Champion ໃນລາຍການນີ້ ເພາະເພິ່ນໄດ້ລວມເອົາບັນດາແຊ້ມໃນ ສປ ຈີນ ເອງເນາະ ຫ້າທີມ ແລະ ອີກຫ້າທີມຈາກປະເທດນານາຊາດເນາະເຈົ້າ ບໍ່ວ່າຈະເປັນສະເປນ, ຝຣັ່ງເສດ, ອຸສເບກິສຖານ, ສ ເກົາຫຼີ ແລະ ສປປ ລາວເຮົາເນາະເຈົ້າ. ແອດຂໍສະແດງຄວາມຂອບໃຈມາຍັງການນຳພາກລັດເນາະເຈົ້າ ທີ່ໄດ້ໃຫ້ການສະໜັບສະໜູນທາງດ້ານຕ່າງໆເນາະເຈົ້າ ບໍ່ວ່າຈະເປັນທາງດ້ານເອກະສານ ຫຼື ການແລ່ນວີຊາເນາະເຈົ້າ ໃຫ້ນ້ອງໆໄດ້ມາແຂ່ງຂັນ. ພ້ອມກັນນັ້ນຍັງໄດ້ສົ່ງກຳລັງໃຈເນາະ ມາໃຫ້ທ່ານປະທານ ວຽງໄຊ ວິໄລກຸນ ໂດຍຕະຫຼອດເລີຍເນາະເຈົ້າ. ຂໍຂອບໃຈເວັກເຕີສະຕໍເນາະເຈົ້າ ທີ່ໃຫ້ການສະໜັບສະໜູນເສື້ອຜ້າກິລາງາມໆ ໃຫ້ນ້ອງໆໄດ້ໃສ່ ເພື່ອສ້າງຄວາມໝັ້ນໃຈໃນທຸກການແຂ່ງຂັນ. ຂໍຂອບໃຈເດີ່ນລ້ານຊ້າງສະເຕດຽມ ທີ່ໃຫ້ນ້ອງໆໄດ້ຝຶກຊ້ອມກະກຽມການແຂ່ງຂັນດ້ວຍດີຕະຫຼອດມາ. ຂໍຂອບໃຈນົມໂຟໂມສ ທີ່ໃຫ້ການສະໜັບສະໜູນນົມ 50 ແກັດຕໍ່ເດືອນ ໃຫ້ນ້ອງໆໄດ້ດື່ມຫຼັງຈາກຊ້ອມແລ້ວນະເຈົ້າ. ຂໍຂອບໃຈໂວລຕີນະເຈົ້າ ທີ່ໄດ້ສະໜັບສະໜູນອີຊິມ ໃຫ້ກັບສະໂມສອນວິໄລກຸນນາຄາເຮົາເນາະ ໃຫ້ເດີນທາງມາແຂ່ງຂັນໃນຄັ້ງນີ້. ເຮົາໄດ້ໃຊ້ອິນເຕີເນັດນີ້ເນາະ ໄລຟ໌ສົດກໍຖືວ່າສັນຍານດີ ບໍ່ມີສະດຸດເລີຍເນາະເຈົ້າ. ຜູ້ໃດມີແຜນຈະໄປທ່ຽວຕ່າງປະເທດນະເຈົ້າ ສາມາດຕິດຕໍ່ຫາເພິ່ນໄດ້ເລີຍ. ເພຈຂອງເພິ່ນແມ່ນ VOLTEY ເດີເຈົ້າ ໂວລຕີ ອີຊິມແມ່ນເປັນຊິມອີເລັກໂທຣນິກນະເຈົ້າ ສະແກນ QR ເຂົ້າໃນໂທລະສັບເນາະ ທີ່ຮອງຮັບ. ຫຼັງຈາກສະແກນແລ້ວ ໂດຍ ຕ້ອງລືມ ການຕິດຕັ້ງກໍງ່າຍເນາະ ເດີນທາງກໍສະດວກສະບາຍ. ລາວເຮົາໄດ້ 3-0 ເຈົ້າ ລາວເຮົາໄດ້ 3-0 ເດີ. ຂໍຂອບໃຈ ມິສເຕີ ບອບ ແຮນສັນ ນະເຈົ້າ ແລະ ມາດາມ ສວນ ພ້ອມດ້ວຍຄອບຄົວ ທີ່ໃຫ້ການສະໜັບສະໜູນປີ້ຍົນໄປກັບວຽງຈັນ ຊຽງໄຮ້ ວຽງຈັນ ເປັນຈຳນວນເງິນ 10,000 ເອີໂຣ ໃຫ້ກັບທັບນັກກິລາ U11 ເຮົາໄດ້ມາແຂ່ງຂັນໃນຄັ້ງນີ້ ລວມທັງໝົດ 22 ຄົນນະເຈົ້າ. ຂໍຂອບໃຈຫຼາຍໆ. ຮອບຊິງຊະນະເລີດເດີ. ຕອນນີ້ WIG ເຮົານຳເຈົ້າພາບໄປ 3 ປະຕູຕໍ່ 0 ເຈົ້າ. ການຊະນະໃນຄັ້ງນີ້ບໍ່ພຽງແຕ່ເປັນການຄົ້ນຫາທີ່ສຸດຂອງແຊ້ມເທົ່ານັ້ນເນາະເຈົ້າ, ແຕ່ຍັງເປັນການຢ້ຳເຕືອນໃຫ້ຊາວໂລກໄດ້ຮູ້ວ່າ ເດັກນ້ອຍລາວເຮົາ ຫຼື ເຍົາວະຊົນລາວເຮົາ ມີຄວາມສາມາດ ແລະ ເກັ່ງທຽບເທົ່າກັບສາກົນເລີຍນະເຈົ້າ. ແອດເວົ້າໄປກໍຕື່ນເຕັ້ນໄປເນາະ ເພາະວ່າພູມໃຈກັບນ້ອງໆເນາະ. ໄດ້ມາຖ່າຍທອດໃຫ້ທ່ານຜູ້ຊົມໄດ້ຕິດຕາມໄປນຳກັນ ກໍຮູ້ສຶກດີໃຈເນາະເຈົ້າ ແລະ ພູມໃຈທຸກຄັ້ງເນາະ ທີ່ໄດ້ເປັນຕົວແທນຂອງ ສປປ ລາວ ເພື່ອຖ່າຍທອດສົ່ງຄວາມສຸກນີ້ເນາະ ແລະ ຄວາມພາກພູມໃຈນີ້ໃຫ້ກັບປະຊາຊົນລາວເຮົາທຸກຄົນເລີຍເນາະເຈົ້າ. ອະນຸສັກແນມເບິ່ງ ໜ້າຈະຍິງໄກເບິ່ງເນາະ. ຍິງເຂົ້າ ໂອ້ ເຂົ້າມືຜູ້ຮັກສາປະຕູ. ເພິ່ນປ່ຽນຄົນໃໝ່ແລ້ວເນາະ ຢາງຜຸ. ກອງເຊຍເຮົາກໍນາຄາສູ້ໆ ມາເລື້ອຍໆເນາະເຈົ້າ. ເຮັດໃຫ້ພວກນ້ອງເຮົາມີກຳລັງໃຈ. ລູ ຍ້ອນເລີຍ ຍ້ອນເລີຍ ເບວມາແລ້ວ ເກັ່ງ ໄປ ທີ່ແບັງ ແບັງໃຫ້ອະນຸສັກ ກະຊາເບວ ໂຕນຳມັນໄດ້ຕິດ ຢາງຜຸ ຍັງບໍ່ໄດ້ເທື່ອເນາະ. ເຈັດບານ ເຈັດບານ. ຕອນນີ້ຮູ້ສຶກວ່າກອງເຊຍຂອງທາງ ເຈົ້າພາບເນາະ ຢາງພູແມ່ນເລີ່ມງຽບລົງເນາະ ໜ້າຈະກົດດັນນະເຈົ້າ ເພາະວ່າເຮົາຖືກນຳໄປ 3-0. ເບວເດ້ ເຮົານຳເຂົາເຈົ້າເນາະເຈົ້າ 3-0. ແບງ ໄປແບງຈົບ ແບງຈົບໄດ້ບໍ່ ແບງຫາຈັງຫວະ ໂອ້ ເຂົ້າມືຜູ້ຮັກສາປະຕູ. ຄົນດຽວເວີຍ ຜ່ານ ລະວັງ. ຊ້າໆ ລູ ຊ້າໆ ມາເລີຍຄິວ ຄິວຫ້າ ປ່ຽນ ປ່ຽນໃຫ້ບອສ ຍັງຕິດຢາງພູ ຢາງພູວ່າຈະສວນກັບ ຍັງຕິດກອງຫຼັງເຮົາ ຄິວຫ້າ ສົ່ງໃຫ້ໂທນ ວ່າຈັ່ງໃດໂທນ ຄິວຫ້າ. ເຮົາຕ້ອງເອີ້ນຫຍັງເນາະ ເມື່ອກີ້ນີ້ປະແລັດອອກໄປຊິຫວາ. ແອດກໍຕ້ອງຂໍໂທດຂໍອະໄພເນາະເຈົ້າ. ບອສ ໂຄຟີ ໂຄຟີລາກຂຶ້ນມາ ສົ່ງໃຫ້ແບັງ ແບັງມາທີ່ອະນຸສັກ ອະນຸສັກ ພິກມາໃຫ້ໂທນ ໂທນສົ່ງໃຫ້ແບັງ ຍັງເປັນບານຟາວເນາະ. ເອົາໄໝ ເອົາໄໝ ເລັ່ງ ດີແລ້ວ ດີແລ້ວ. ເບີ 20 ສົ່ງໄປໃຫ້ເບີ 9. ງ່າຍໆ ໂທນ ງ່າຍໆ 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 ເຮັດບານງ່າຍໆ ເອີຍ ຕີບານເຂົາເຈົ້າມາໄລ່. ໂອ້ ຂອບໃຈເນາະ ເພິ່ນເອີ້ນລູກສະແລັດເນາະເຈົ້າ. ດຽວແອດຈະຈົດໄວ້ເນາະ ເພາະວ່າບໍ່ຮູ້ພາສາບານປານໃດເນາະ. ເກັ່ງໆ ມາ ຄິວຫ້າບັງໄດ້ບໍ່? ໂອເຄ ຍັງໄດ້ຢູ່ ໂທນ ເບີ 22 ຍາດໄປໄດ້ເນາະ ຍັງບໍ່ຟາວ ໃຄແດ່. ໂຄຟີ ອະນຸສັກ ໜຶ່ງສອງນຳກັນ ໂຄຟີ ແບັງ ແບັງ ຕັ້ງໃໝ່ເນາະ ອະນຸສັກ. ເບວງ່າຍໆ ເບວປ່ຽນງ່າຍໆ ບໍ່ຍາກ ເດ້ ໂທນເດ້ ດູ ໃຫ້ໂທນເນາະ. ໂອ້ຍ ຄິວຫ້າ ຄິວຫ້າ ອະນຸສັກຍິງອີກ ເຂົ້າມືຜູ້ຮັກສາປະຕູ. ຕັບແຮງໆເລີຍ ບໍ່ຕ້ອງຈົ່ງ. ມີໂອກາດແລ້ວແມ່ນນ້ອງໆເຮົາແມ່ນພະຍາຍາມເຮັດຈົບສະກໍໃຫ້ໄດ້ເນາະ. ໄປເລີຍໂທນ ໄວກ່ອນ ໄວກ່ອນ ຂີ້ເຂົ້າໃນເລີຍ. ເບີ 6 ໂທນຍັງໄດ້ຢູ່ ໂທນ ຖືກເບີ 6 ສະກັດອອກໄປ. ມື້ນີ້ອາກາດເປັນໃຈເນາະ. ໃຫ້ແມ່ ຢຽບໄປແລ້ວແມ່. ເຮົາໄດ້ລົງມາແລ້ວ ຮົ່ມເລີຍເນາະ ນ້ອງໆເຮົາກໍຫຼິ້ນງ່າຍຂຶ້ນເນາະ. ດູລອງຍິງເບິ່ງ ໜ້າເສຍດາຍ. ລູກກົດລູກເອົາໄວ້ດີ ວິດີໂອ ໂອເຄ ໂອເຄ. ງ່າຍໆ ບອສ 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 ງ່າຍໆ ໂທນ ໃຫ້ເລີຍ ຄືນໃຫ້ບອສ ໃຫ້ໂຄຟີ ໂທນ ແຫຼມໂຄ ເປັນບານຂອງຢາງພຸ ໂທນ ໄດ້ບານ ວ່າຈະສວນກັບ ຍັງບໍ່ຜ່ານເບີ 22 ລູ ເບີ 9 ເນາະ ເຮົາ ກອງຫຼັງເຮົາຍັງໜຽວແໜ້ນເນາະ. ແບງ ຂາຍບານນຳເນາະ. ອະນຸສັກ ລອກເຂົ້າໄປ ທົນ ໄປ ທົນ ມາດີໆ ດູ ນາທີຄິວ 5 ອະນຸສັກຕັ້ງໃໝ່ເນາະ ສົ່ງໃຫ້ບອສ ໂທນ ແບງ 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 ອ້າ ເປັນປະຕູທີສີ່ຂອງ WIT ໂດຍການຍິງຂອງນ້ອງແບງເນາະ ເກັ່ງຫຼາຍເນາະ. ກອງເຊຍເຮົາບອກວ່າເກັ່ງຫຼາຍ. ຢາງພຸ ເບີ 8 ສົ່ງໃຫ້ເບີ 22 ຂ້າມໄປ ຍັງຕິດນາຄາເຮົາ ໂຄຟີ ປ່ຽນມາ ປ່ຽນມາ ລູ ໃຫ້ລູ ສົ່ງໃຫ້ລູ ໃຫ້ອີກ ຄິວ 5 ຈັບໃຫ້ລູ ລູ ປ່ຽນໄປເບວ ອະນຸສັກ ເຮົາໄດ້ຄອງບານຫຼາຍກວ່າຢາງພຸເນາະ ຕັ້ງແຕ່ຕົ້ນເກມເລີຍເນາະເຈົ້າ. ໂອນ ເບີ 6 ໄດ້ຢູ່ທີ່ເບີ 8 ເບີ 10 ຢາງພຸ ຖືກນາຄາເຮົາກັນອອກໄປເນາະ. ແກ້ເຜັດແມ່ ຢູ່ທີ່ບອສ ອະນຸສັກ ໂທນ ທີມເວີກເຮົາໄດ້ດີເນາະ ໂທນ ສົ່ງໃຫ້ຄິວ 5 ຄິວ 5 ຍັງໄດ້ຢູ່ ຄິວ 5 ດູ ບິວ ບິວວ່າຈັ່ງໃດ ບິວ ເບີ 9 ໄດ້ບານຄືນໄປເນາະ ເປັນບານຟາວຂອງ WIG. ແອດປວດຫຼັງເນາະຕອນນີ້ ຕັ້ງແຕ່ມາຖືວ່າຢືນຈັບກ້ອງນີ້ຫຼາຍຊົ່ວໂມງແລ້ວເຈົ້າ ເພື່ອຢາກສ້າງຜົນງານເນາະ ໃຫ້ມີພາບ ແລະ ເກັບບັນຍາກາດໃຫ້ໄດ້ຫຼາຍທີ່ສຸດ ເພື່ອໃຫ້ແຟນບານເຮົາໄດ້ຕິດຕາມ. ອະນຸສັກ ທົນ ຈົບໄດ້ບໍ່? ອຸ້ຍ ຊ້ຳ ມີໃຜຊ້ຳບໍ່? ເມື່ອກີ້ນີ້ຕຳຄານໄປ ໜ້າເສຍດາຍເນາະ. ລູສະກັດໄວ້ໄດ້ເນາະ. ໂຄສອນວິໄລເຮົາຕິວກອງຫຼັງເຮົາ. ຖ້ານ້ອງໆເຮົາຫຼິ້ນຕາມເກມກໍຈະຫຼິ້ນງ່າຍຂຶ້ນເນາະ. ແບັງ ອະນຸສັກ ຫາຈັງຫວະ ຄິວ 5 ດູ ບອສ ສົ່ງມາໃຫ້ແບັງ ແບັງ ຟີ ທັນຢູ່ ຟີ ຄິວ 5 ກັບມາທີ່ອະນຸສັກ ຂ້າມໄປໃຫ້ບອສ ອອກຂ້າງໄປເນາະ. ສະກໍຕອນນີ້ WIG ນະຄະ ຫຼື ສປປ ລາວເຮົານຳ ສປ ຈີນ ເຈົ້າພາບໄປ 4 ປະຕູຕໍ່ 0 ເດີ. ເອົາໃໝ່ ເອົາໃໝ່ ເອົາໃໝ່. ທີ່ເບີ 8 ເປັນບານຟາວເນາະ. ເບີ 6 ສົ່ງເຂົ້າໄປ ເບີ 9 ຍິງອອກຫຼັງໄປເນາະ. ຂໍຂອບໃຈທຸກໆກຳລັງໃຈທີ່ສົ່ງເຂົ້າມາໃຫ້ WIG ນະຄະເຮົາເດີ. ໄລຟ໌ສົດບໍ່ລະ? ແບ່ງໃຫ້ລະແມ່ ແບ່ງ ແບ່ງ ຍັງໄດ້ຢູ່ ແບ່ງ ຊ້ຳເລີຍ ເອີຍ ງາມຫຼາຍ ແບ່ງ. ສປປ ລາວ ນຳ ສປ ຈີນ ໄປ 5 ປະຕູຕໍ່ 0 ໂດຍການຍິງຂອງນ້ອງແບ່ງ ເບີ 8 ເນາະ. ນ້ອງໆເຮົາມື້ນີ້ແມ່ນຖືວ່າຫຼິ້ນໄດ້ດີເລີຍເນາະ. ສົມກັບເປັນນັດຊິງຊະນະເລີດນະເຈົ້າ. ຄິວ 5 ອະນຸສັກ ແບ່ງ ແບ່ງ ອະນຸສັກ ອະນຸສັກ ໂອ້ຍ ງາມຫຼາຍ ສຽບຂຶ້ນໄປເນາະ ເຂົ້າປະຕູໄປ. ໂອ້ ມື້ນີ້ເພິ່ນຟອມຕຶງຂະໜາດເນາະ ມື້ນີ້ເນາະ ໂຫດຫຼາຍ ໂຫດຫຼາຍ. WIG ນະຄະ ຕົວແທນ ສປປ ລາວ ນຳເຈົ້າພາບຢ່າງພຸ ສປ ຈີນ ໄປທີ່ 6 ປະຕູຕໍ່ 0. ແບ່ງ ແບ່ງ ຂຽວ ບອສ. ໂດຍ ອະນຸສັກເຮົາແມ່ນຍິງແຮັດທຣິກໄປໄດ້ແລ້ວເນາະ. 8 ເບີ 8 ໂຟກັສ ໄດ້ປ່ຽນເອົາຕົວສຳຮອງເຮົາລົງຫຼິ້ນນຳເນາະ. ເຊັດບານ ເຊັດບານ. ດູ ເບີ 22 ສົ່ງຂ້າມມາເບີ 8. ລູກເມື່ອກີ້ນີ້ເຂົ້າໄປງາມຫຼາຍເນາະ ອະນຸສັກ. ອະນຸສັກ ຢູ່ທີ່ຢ່າງພຸ ກອງເຊຍເຮົາຍັງໜຽວແໜ້ນຄືເກົ່າເນາະ ນາຄາສູ້ໆເນາະ. ເກັ່ງຫຼາຍເຟຍ ສົ່ງສຽງຢ່າງຕໍ່ເນື່ອງ. ກ້າຫຼິ້ນເບວ ກ້າຫຼິ້ນງ່າຍໆໂລດເບວ ເຫັນລະໃຫ້ໂລດໂທນ ໃຫ້ອີກ. ເອີຍ ໜຶ່ງສອງ ບານດຽວ ບານດຽວ ແລ້ວແມ່ຈັບປຶບໃຫ້ເລີຍ. ນະຄະ ເຮົາຍັງຄອງບານໄດ້ຢູ່ເນາະ. ສົ່ງໃຫ້ເບຍ ເບຍມາທີ່ໂທນ ໂຟກັສ ໂທນ ໂທນ. ເອີ້ນມັນແມ່ແຫຼມ. ບອສເອີຍ ຂໍນ້ຳແດ່ ນ້ຳກິນ ບໍ່ໄດ້ເອົາມາຫົດ. ເພິ່ນຊິໃຫ້ແອດເອົາມາຫົດຫົວເນາະ ເພິ່ນຫົດຫົວຢູ່ກໍໄດ້. ນີ້ບໍ່? ໂດຍ ຂອບໃຈ ຂອບໃຈ. ອະນຸສັກ ລອກບານໄດ້ງາມຫຼາຍເນາະ. ສົ່ງຂ້າມໄປໃຫ້ເບຍ ເບຍ ໂຄຟີ ໂຄຟີ ຍັງໜຶ່ງສອງກັນໄດ້ຢູ່ເນາະ. ເບຍ ໂທນ. ອະນຸສັກ ສົ່ງສັນຍານໃຫ້ປ່ຽນເອົາໝູ່ໄດ້ມີໂອກາດໄດ້ມາຫຼິ້ນເນາະ. ເພິ່ນສົມວ່າເປັນກັບຕັນເນາະ ຢາກໃຫ້ທຸກຄົນໄດ້ມີໂອກາດ. ແຫຼມ ແຫຼມ ບໍ່ມີໃຜລ້ຳເນາະ. ໂທນໄດ້ຄືນມາ ໂທນຫາຈັງຫວະ ໂທນ ເກືອບເປັນປະຕູເນາະ. ຢ່າງພູກໍຈະໄດ້ປ່ຽນໂຕເຂົ້າໄປເຊັ່ນກັນເນາະ. ລັກກີ້ ລັກກີ້ໄດ້ລົງແລ້ວເດີ. ເພິ່ນວ່າເພິ່ນກໍຕຽມພ້ອມມາດີເນາະ. ເພິ່ນວ່າ ຫຼິ້ນກ່ອນ ຫຼິ້ນກ່ອນ ຫຼິ້ນກ່ອນ. ແຟນບານຂອງລັກກີ້ທີ່ກຳລັງຄອງຄອຍຖ້າເນາະ ຈະໄດ້ເຫັນລັກກີ້ລົງເດີ່ນແລ້ວເດີ ກັບຮາລີເນາະ ສ່ຽວເພິ່ນ. ຕອນນີ້ ສປປ ລາວເຮົານຳ ສປ ຈີນ ໄປ 6 ປະຕູຕໍ່ 0 ເຈົ້າ ໃນນັດຊິງຊະນະເລີດຂອງການແຂ່ງຂັນບານເຕະເຍົາວະຊົນລະດັບນານາຊາດ ໃບຢາງປ່ຽນຄັບ ຄັ້ງທີ 11 ປະຈຳປີ 2026. ເອົານຳໝູ່ກໍໄດ້ນະ ນຳໂທນກໍໄດ້ນະ ເອົານຳໂທນກໍໄດ້. ເອົາເບວບໍ່ມີນະ ໂທນ ໂທນ ພີ່. ປ່ຽນໂທນເຂົ້າມາໃຫ້ລັກກີ້ເຂົ້າໄປເນາະ. ຊິເບິ່ງເຂົາເຮັດຫຍັງ? ລັກກີ້ສູ້ໆ. ເອີ້ນແລ້ວ ເຂົາບໍ່ອອກເດີນ ເຈົ້າເຂົາລະ. ຖ່າຍກໍໄດ້ ເອົາໂທລະສັບຖ່າຍວິດີໂອໃຫ້ແດ່ ບອສກໍໄດ້. ຖ່າຍລັກກີ້. ໂດຍ ຖ່າຍທຸກຄົນ ຄູນ 2 ຫຼື ຄູນ 4 ເດີ. ເບຍ ສົ່ງໃຫ້ຮາລີ ຮາລີ. ເກັ່ງຫຼາຍເນາະ ອະນຸສັກໄປຊ່ອຍສະກັດບານໄດ້ເນາະ. ຮາລີ ເຈົ້າເຮັດຫຍັງເຕະບານນະ? ສ່ຽວເພິ່ນເນາະ ເປ້ບອກວ່າສຸດຍອດເນາະ. ຢູ່ທີ່ແລມ. ແລມ ອະນຸສັກ ອະນຸສັກ ຍັງ 1-2 ກັນເນາະ. ເຮັດບານເບວ ຢ່າໂລກຫຼາຍ. ຕັ້ງໃໝ່ ໂຟກັສ ໂຟກັສ ຕັ້ງໃໝ່ ໃຫ້ເວຍ ລູ ໄປແມ່ພາລີ ໄປໜ້າ ໄປໜ້າລູກ. ເປັນບານຟາວເນາະ. ໄປແມ່ ໄປແມ່ແຫຼມ ໄປແມ່ແຫຼມ ໄປແມ່ລັກກີ້. ເບວ ຫົວໜ້າເອີ້ນເບວ. ລັກກີ້ເອີ້ນຫາອ້າຍເນາະ ເບວ ເພິ່ນວ່າໃຫ້ສົ່ງຫາໃຫ້ເພິ່ນແດ່ເນາະ. ນັ້ນ ລັກກີ້ພິກໄດ້ບານນະ ໂອ້ ລາກເຂົ້າໄປ ໂອ້ ລັກກີ້ຍິງ ລອງເບິ່ງ ໂອ້ ຮາລີວ່າຈະຊ້ຳເນາະ. ແຫຼມ ແຫຼມ ລາກຂຶ້ນມາ. ອະນຸສັກ ສົ່ງໃຫ້ແຫຼມ ແຫຼມຍັງຜ່ານໄປໄດ້ຢູ່ ຕິດ ຢາງພຸ. ເວຍ ກາເລັດ ເວຍ ໂຟກັສ ຍາມບໍ່ບາດ ໂຟກັສ. ສູ້ ສູ້ ໄປ ຮາລີ ໄປໜ້າ ຮາລີ ຮາລີ ໂອ້ ໜ້າ ໂອ້ໂຫ ຮາລີ ຫາກໍເຊົາໄຂ້ເນາະ ລົງມາໂຊຟອມໄດ້ເລີຍເນາະ. ຢູ່ທີ່ຢາງພຸ. ອະນຸສັກສົ່ງຄືນໃຫ້ເປ້. ຢູ່ທີ່ເວຍ. ແມ່ນຫຍັງເວຍ ບ້າວ່າໂລກວ່າງາມແລ້ວສົ່ງຜ່ານ. ເວຍຊື່ຄືພະເອກຊ່ອງເຈັດເນາະ. ເວຍ ແຫຼມ. ອໍ ເພິ່ນຊິດຂຶ້ນໃຫ້ໝູ່ເນາະ. ບອສໄດ້ລົງເດີ ເພິ່ນຫາກໍປ່ຽນຂຶ້ນມາພັກເນາະເຈົ້າ. ໃຫ້ເອົາໂຕສຳຮອງເຮົາໄດ້ລົງໄປຫຼິ້ນນຳເນາະ ສ້າງໂອກາດໃຫ້ທຸກຄົນໄດ້ມີໂອກາດເກັບກ່ຽວໃຫ້ໄດ້. ໂອ້ ເປ້ເຮົາຍັງໜຽວແໜ້ນ ຍິ້ມຫວານອີກເນາະເພິ່ນ. ມື້ນີ້ MVP ຕັ້ງແຕ່ນັດຕອນເຊົ້າແລ້ວເນາະ. ໂອ້ ລັກກີ້ ເກີດຫຍັງຂຶ້ນນະເມື່ອກີ້ນີ້ ລັກກີ້ວ່າຈັ່ງໃດ? ລັກກີ້. ໂອ້ຍ ຕາຍ. ຕອນນີ້ WG ນາຄາເຮົານຳ ສປ ຈີນໄປ 6 ປະຕູຕໍ່ 0 ເດີເຈົ້າ. ໄປເລີຍທັງສອງ. ລັກກີ້ສົ່ງໃຫ້ແຫຼມເນາະ ຖືກຢາງພູສະກັດໄປ. ເລັວເດ້ ໂກເດ້. ໂຟກັສ. ລູ ອະນຸສັກ ເບີ 8 ເວຍເຮົາ. ໂອ້ ກອງຫຼັງຖືວ່າຫຼິ້ນໄດ້ດີເນາະ. ເອີ ໝົດເວລາໃນນັດ ຮອບຊິງຊະນະເລີດນະເຈົ້າ. WIG ນະຄະ ຕົວແທນຈາກ ສປປ ລາວ ເອົາຊະນະທີມຢາງພຸຈາກ ສປ ຈີນ ໄປ 6 ປະຕູຕໍ່ 0.